ສະບາຍດີທ່ານຜູ້ຊົມທີ່ຮັກແພງ, ສຳລັບມື້ນີ້ແມ່ນເຮົາຈະມາຣີວິວກ່ຽວກັບເຄື່ອງຕັດ ຄັດໂອເຄ DC 330 ເນາະ. ດຽວໂຟກັສເຂົ້າໄປກ່ອນ. ຄືປັດຈຸບັນທີ່ທ່ານເຫັນຢູ່ນີ້ກໍຄືເຄື່ອງຍີ່ຫໍ້ຄັດໂອເຄ DC 330 ເປັນຂະໜາດ A3 ຕັດຍາວໄດ້ 2 ແມັດເນາະ. ແລະ ສີຂາວຢູ່ທາງໃນນີ້ກໍຄືເປັນເຟລັກທີ່ເຮົາຈະຕັດເປັນລາຍຊາມູໄລເນາະ. ລາຍຊາມູໄລ ດຽວເຂົ້າໄປເບິ່ງທີ່ໜ້າຈໍຄອມພິວເຕີ. ລາຍຊາມູໄລກໍຄືເປັນລາຍທີ່ວ່າທີມງານເຮົາໄດ້ອອກແບບໄວ້ແລ້ວເນາະ. ສຳລັບທ່ານໃດທີ່ວ່າຢ້ານບໍ່ເປັນຈັ່ງຊີ້ ບໍ່ຕ້ອງກັງວົນເລີຍ, ດຽວທີມງານເຮົາສອນໃຫ້ເນາະ. ຕໍ່ໄປດຽວເຮົາຈະສັ່ງຕັດກັນເລີຍ. ຕອນນີ້ຕົວເຄື່ອງກຳລັງເຮັດວຽກຢູ່ເນາະ ແລະ ທີ່ທ່ານເຫັນຢູ່ນີ້ກໍຄືໃບມີດເນາະ ກຳລັງຕັດເຂົ້າໄປຕາມລາຍເສັ້ນ ຕາມລາຍເສັ້ນທີ່ວ່າເຮົາໄດ້ສ້າງໄວ້ເນາະ. ທ່ານຜູ້ຊົມລອງສັງເກດເບິ່ງຄັກໆ ເຫັນເງົາເນາະ ເຫັນເງົາ ໂຕນີ້ແມ່ນເຄື່ອງຕັດສະຕິກເກີກຳລັງຕັດກັນຢູ່. ຫຼັງຈາກຕັດແລ້ວ ມັນຈະມີຂັ້ນຕອນອີກຂັ້ນຕອນໜຶ່ງ ກໍຄືການແກະ ແກະໃຫ້ໄດ້ຮູບຊົງຕາມທີ່ເຮົາອອກແບບໄວ້ເນາະ. ທ່ານໃດທີ່ວ່າແກະບໍ່ເປັນກໍບໍ່ຕ້ອງກັງວົນເນາະ, ສຳລັບໂຕນີ້ລະແມ່ນວ່າທີມງານເຮົາສອນໃຫ້ຄືກັນ. ຕອນທ້າຍເຮົາຈະມາຝາກເບີໂທເນາະ ຫຼືວ່າເບິ່ງເບີໂທຕາມນີ້ເລີຍກໍໄດ້. ຄົມຊັດກັນເລີຍເນາະ ເບີໂທຂອງຮ້ານ SVM ເນາະ. ເຄື່ອງຕັດສະຕິກເກີຍີ່ຫໍ້ຄັດໂອເຄ ຖືວ່າມີຄວາມນິຍົມຊົມຊອບກັນຫຼາຍເນາະ. ສຳລັບມືອາຊີບແມ່ນຕ້ອງໃຊ້ລຸ້ນນີ້ເລີຍ, ສັ່ງຕັດຜ່ານໂປຣແກຣມ CorelDRAW ອອກແບບກໍຄືຢູ່ໂປຣແກຣມ CorelDRAW ເລີຍ, ບໍ່ຕ້ອງໄປອອກແບບຢູ່ຫຼາຍໂປຣແກຣມໃຫ້ສັບສົນກັນເລີຍ. ໃຊ້ງ່າຍເນາະ, ລຸ້ນນີ້ຖືວ່າທົນທານອີ່ຫຼີ. ດຽວຕອນຕໍ່ໄປເນາະ ຫຼັງຈາກເຄື່ອງຕັດຕັດແລ້ວ ແລ້ວເຮົາຈະມາຖ່າຍໃຫ້ເຫັນວ່າເວລາແກະອອກມາແລ້ວຈະເປັນຮູບໜ້າຕາແນວໃດ ສົມກັບທີ່ຢູ່ໃນໜ້າຄອມພິວເຕີທີ່ເຮົາຖ່າຍໃຫ້ເຫັນເມື່ອກີ້ນີ້ບໍ່ເນາະ. ເຈົ້າ ແລະ ພາບທີ່ເຫັນຢູ່ນີ້ກໍຄືຕັດແລ້ວກໍແກະອອກມາແລ້ວເນາະ ຈະເປັນແບບນີ້. ຮູບໂສມອອກມາແນວນີ້ ດຽວເຮົາໄປເບິ່ງຢູ່ໜ້າຈໍຄອມພິວເຕີຄືນບາດໜຶ່ງເນາະ. ຄ້າຍກັນບໍ່? ລອງສັງເກດເບິ່ງຄັກໆ ກໍຄືຢູ່ໃນຄອມພິວເຕີແບບໃດ ອອກມາກໍຈະເປັນແນວນັ້ນເລີຍເນາະ. ດຽວເຮົາຈະນຳພາທ່ານຜູ້ຊົມເຂົ້າໄປເບິ່ງວິທີຂັ້ນຕອນການລີດຮ້ອນເນາະ ຜ່ານເຄື່ອງລີດສະກຣີນຂະໜາດ 32x38 ສະວິງຂ້າງເນາະ. ລຸ້ນນີ້ໃຊ້ງ່າຍກັນເລີຍ. ເຈົ້າ ປັດຈຸບັນນີ້ກໍຄືເຮົາເຂົ້າມາຫາເຄື່ອງລີດແລ້ວເນາະ, ເປັນເຄື່ອງລີດຮ້ອນລະບົບອົງສາເຊ, ໜ້າກວ້າງຈະຢູ່ 32x38 ຊັງຕີເນາະ, ຄືດັ່ງທີ່ທ່ານເຫັນນີ້ເລີຍ. ສາມາດສະວິງຂ້າງໄດ້ເນາະ, ມີສະປຣິງແຮງດັນຫົກສະປຣິງເນາະ. ຕອນນີ້ກໍຄືການປັບຄວາມອັດແໜ້ນ ກໍຄືເຮົາປັບໄວ້ແລ້ວ, ເຫຼືອແຕ່ການຕັ້ງຄວາມຮ້ອນເທົ່ານັ້ນເນາະ. ດຽວເຮົາຈະຕັ້ງຄວາມຮ້ອນກັນເລີຍ. ເປີດສະວິດດ້ານຂ້າງ. ໂອເຄ ດຽວເຮົາຈະຕັ້ງຄວາມຮ້ອນເນາະ, ເຮົາກົດເຊັດຄັ້ງທີໜຶ່ງ ເປັນການຕັ້ງຄວາມຮ້ອນ ໃສ່ຢູ່ 170 ເນາະ. ຢ່າເຫຼື້ອມຕາເດີເນາະ. 170 ແລ້ວກໍຄືກົດເຊັດຄັ້ງທີສອງໄປເລີຍ. ຕັ້ງເວລາຢູ່ 15 ວິເນາະ. ກົດເຊັດອີກຄັ້ງໜຶ່ງເນາະ. ຕອນນີ້ກໍຄືເຮົາຕັ້ງຄວາມຮ້ອນກັນແລ້ວ, ພຽງແຕ່ລໍຖ້າໄຟດ້ານເທິງເນາະ, ໄຟສີແດງກໍຄືໝາຍເຖິງວ່າປັດຈຸບັນແມ່ນ 87 ອົງສາເຊ, ດ້ານລຸ່ມຈະເປັນຫົວໜ່ວຍວິນາທີ ກໍຄືເປັນເວລາເນາະ. ຊ່ວງທີ່ວ່າເຮົາລໍຖ້າຢູ່ນີ້ ດຽວເຮົາຈະມາຈັດເສື້ອເຂົ້າໄປທີ່ໜ້າລີດກັນກ່ອນເນາະ. ສະວິງອອກມາເລີຍ. ສະວິງອອກໄປດ້ານຫຼັງຈົນຫວິດຈາກມືເຮົາເນາະ. ຕອນນີ້ເຮົາຖອດຖາດດ້ານລຸ່ມອອກມາໄດ້ເລີຍ. ຖາດດ້ານລຸ່ມຈະສາມາດຖອດໄດ້ເນາະ, ສະເພາະເຄື່ອງລີດສະກຣີນທີ່ວ່າຊື້ຈາກຮ້ານ SVM ເນາະ. ມັນຈະມີອີກລຸ້ນໜຶ່ງທີ່ວ່າບໍ່ສາມາດຖອດອອກມາໄດ້, ຈະເຮັດໃຫ້ເຮົາມີຄວາມຫຍຸ້ງຍາກຕໍ່ການຈັດເສື້ອເນາະ. ແລ້ວກະມາເບິ່ງຢູ່ຊ່ອງວ່າງດ້ານນີ້ເນາະ, ມັນຈະເປັນຄວາມຮ້ອນ ບາງຄັ້ງຄວາມຮ້ອນອາດຈະດາດມືເຮົາ ເນາະ ມີຄວາມສ່ຽງ. ສະນັ້ນແລ້ວຖ້າເປັນລຸ້ນນີ້ຫາຍຫ່ວງໄດ້ເລີຍ. ດຽວເຮົາຈະຈັດເສື້ອເຂົ້າໄປກັນເລີຍເນາະ. ເຮົາເບິ່ງຊ້າຍຂວາເນາະ ແບ່ງລະຫວ່າງດ້ານຊ້າຍດ້ານຂວາ ລະຫວ່າງຄໍເສື້ອເນາະ. ການີ້ກໍຄືເຮົາຈະລີດໃສ່ດ້ານໜ້າ ເປັນເສື້ອແຂນຍາວ ເນື້ອຜ້າຄອດຕອນເນາະ ລີດສະບາຍເລີຍ ເນື້ອຜ້າຄອດຕອນ. ຫາຍຫ່ວງເລີຍວ່າເນື້ອຄອດຕອນຢ້ານເຮັດບໍ່ໄດ້ເນາະ ບໍ່ຕ້ອງກັງວົນເລີຍ. ສຳລັບເຟລັກແມ່ນໄດ້ທຸກເນື້ອກັນເລີຍ ບໍ່ວ່າຈະເປັນເນື້ອໂປໂລ ເປັນເສື້ອກິລາ ຫຼື ເສື້ອຍືດທົ່ວໄປເນາະ. ດຽວເຮົາຈະນຳເອົາກາເຂົ້າມາວາງໃສ່ເລີຍ. ນີ້ກໍຄືໜ້າຕາຂອງຊາມູໄລເນາະ. ກາຄ່ອນຂ້າງງາມເນາະ ສວຍງາມ. ເຄື່ອງຕັດ DC 330 ຕັດໃຫ້ກໍຄືຄົມຊັດເລີຍເນາະ ຄົມ ຕັດລະອຽດອີ່ຫຼີເນາະ. ທຸກໆທ່ານທີ່ວ່າຍັງຂ້ອງຄາໃຈ ກໍສາມາດເຂົ້າມາທົດລອງເຄື່ອງໄດ້ເນາະ ທີ່ຮ້ານ SVM ພິມເສື້ອ ໃຫ້ທົດລອງຟຣີເນາະ. ເຂົ້າມາສອບຖາມຂໍ້ມູນ ຫຼືວ່າຈະຕິດຕໍ່ເຂົ້າມາ ໂທເຂົ້າມາຖາມກໍໄດ້ເນາະ. ດຽວຕອນທ້າຍເນາະ ຢ້ຳອີກເທື່ອໜຶ່ງ ຕອນທ້າຍຈະຝາກເບີໃຫ້ເນາະ ລະຮ້ານຕັ້ງຢູ່ໃສ ດຽວຈະບອກໄວ້ຕອນທ້າຍ. ດຽວປັດຈຸບັນນີ້ເຮົາຂໍເບິ່ງອຸນຫະພູມກັນກ່ອນເນາະ. ຂຶ້ນມາ 118 ກັນແລ້ວເນາະ. ຄວາມຮ້ອນກໍຄື ປົກກະຕິເຮົາເປີດຂຶ້ນມາຈະບໍ່ໄດ້ເລີ່ມຈາກສູນເນາະ, ຕົວເຄື່ອງລີດຄວາມຮ້ອນຈະບວກອຸນຫະພູມພາຍນອກເຂົ້າໄປ. ສະນັ້ນຖ້າເຮົາຕັ້ງ 170 ບາງຄັ້ງຕົວເຄື່ອງອາດຈະເປັນ 175 ຫຼື 178 ກໍຖືວ່າເປັນປົກກະຕິເນາະ. ດຽວລໍຖ້າໃຫ້ອຸນຫະພູມຮອດແລ້ວ ເຮົາຈະລີດໃຫ້ເບິ່ງເນາະ. ເຈົ້າ ແລະຕອນນີ້ກໍຄືຄວາມຮ້ອນໜ້າຈະຮອດແລ້ວເນາະ, ດຽວເຮົາສະວິງເຂົ້າມາເບິ່ງເລີຍ. ສະວິງໜ້າຄວາມຮ້ອນເຂົ້າມາ. ຄວາມຮ້ອນຂຶ້ນຮອດແລ້ວ ຄືທີ່ໄດ້ນຳສະເໜີໄປເມື່ອກີ້ເນາະ, ເຮົາຕັ້ງ 170 ຕົວຄວາມຮ້ອນອາດຈະຂຶ້ນກາຍ ເພາະວ່າບວກອຸນຫະພູມພາຍນອກເຂົ້າໄປນຳເນາະ. ດຽວເຮົາຍູ້ໜ້າລີດດ້ານລຸ່ມ ຖາດຮອງເນາະ ເຂົ້າໄປໃຫ້ຈຳ ປຶບ. ດຽວເຮົາລີດລົງເລີຍເນາະ, ງັບເຄື່ອງລີດລົງເລີຍ. ກົດໃຫ້ຕົວເຄື່ອງນັບຖອຍຫຼັງ. ເຄື່ອງກໍຈະນັບຖອຍຫຼັງປະມານນີ້ເນາະ. ນັບລົງມາແລ້ວເນາະ. ດຽວຮອດສູນເຄື່ອງຈະເຕືອນ. ເຄື່ອງຈະເຕືອນແບບນີ້ກໍຄືເຮົາກົດປຸ່ມເກົ່າເນາະ, ປຸ່ມລູກສອນລົງໃຫ້ເຄື່ອງຢຸດ. ຍົກໜ້າລີດຂຶ້ນໄດ້ເລີຍ. ສະວິງອອກໄປເລີຍ. ໂອເຄ ຕອນນີ້ກໍຄືເຮົາຈະມາລອກແຜ່ນໃສອອກເນາະ. ດຽວເຮົາຈະລອກກັນເລີຍເນາະ. ລອກອອກມາເລີຍ. ເອົາມືເບື້ອງຊ້າຍຄຸມໄວ້ເນາະ, ດຽວມັນຈະຍົກມາພ້ອມກັນເນາະ. ລອກງ່າຍໆເນາະ, ລອກສະບາຍ. ຮຽບຮ້ອຍລະ, ຖືວ່າສວຍງາມເນາະ. ດຽວຈະເບິ່ງຄັກໆກັນເລີຍ. ສວຍງາມຫຼາຍເນາະ ເຟລັກຂອງເຮົາ. ແມັດໜຶ່ງພຽງ 49,000 ກີບເນາະ, ລາຄາບໍ່ແພງ, ຕົ້ນທຶນຕ່ຳ. ຫຼືວ່າທ່ານໃດທີ່ວ່າສົນໃຈເນາະ, ຕິດຕໍ່ເຂົ້າມາໄດ້ເລີຍທີ່ເບີ 02055733168 ເນາະ. ມີພະນັກງານຮັບສາຍຕະຫຼອດເວລາ, ບໍ່ຈຳກັດເວລາເນາະ, ໂທມາໄດ້ເລີຍ. ບໍ່ວ່າຊິເປັນກາຍ 5 ໂມງ, 7-8 ໂມງແລງ, 9 ໂມງ ໂທມາໄດ້ເນາະ, 10 ໂມງກໍຍັງໂທໄດ້ຢູ່ເນາະ, ຍັງໂທໄດ້ປົກກະຕິ. ດຽວຝາກໄວ້ເລີຍເນາະ, ຮ້ານ SVM ພິມເສື້ອ ຕັ້ງຢູ່ບ້ານທົ່ງປົ່ງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ທາງເຂົ້າແມ່ນວັດທົ່ງປົ່ງເລີຍ. ເຂົ້າທາງວັດທົ່ງປົ່ງແລ້ວຈະເຫັນປ້າຍຂຽນວ່າ SVM ພິມເສື້ອ ກໍມາຕາມລູກສອນນັ້ນໄດ້ເລີຍເນາະ. ພັບງາມ ສວຍງາມຫຼາຍ. ຂໍຂອບໃຈນຳທ່ານຜູ້ຊົມທຸກໆທ່ານເນາະ ທີ່ວ່າໃຫ້ກຽດຕິດຕາມຮັບຊົມວິດີໂອນີ້ຕັ້ງແຕ່ຕົ້ນຈົນຈົບເນາະ. ບັນຫາໃດທີ່ທ່ານຍັງຂ້ອງຄາໃຈຢູ່ ກໍສາມາດໂທເຂົ້າມາຖາມໄດ້ເນາະ. ຂໍຂອບໃຈ.